ອັນນີ້ເຮົາມາຕໍ່ຈາກຄລິບທີ່ແລ້ວ ເຮົາໄດ້ສຽບກິ່ງໄມ້ກະທັນເນາະ ໄດ້ສຽບຍອດ ຫຼືວ່າຕິດຕາກິ່ງໄມ້ກະທັນໄປຢູ່ໃນຄລິບແລ້ວ. ຄລິບນີ້ເຮົາມາຕິດຕາມ ແລ້ວກໍມາປາດຜ້າຢາງອອກຈາກຕາເນາະ ຫຼືວ່າຈາກຍອດທີ່ເຮົາສຽບຫັ້ນເນາະ. ຖືວ່າມາເບິ່ງກໍຖືວ່າຮັບຜົນໄດ້ດີສົມຄວນເນາະ. ໂຕເຮົາສຽບຜ້າລິ້ມເນາະ ຫຼືວ່າການເອົາກິ່ງພັນດີມາສຽບໃສ່ໂດຍການຜ່າລິ້ມນີ້ ຖືວ່າເຮັດໄດ້ດີພໍສົມຄວນ ຖືວ່າມີກິ່ງມີຍອດແຕກຍອດອອກຫຼາຍເນາະ. ດີທີ່ສຸດນະ ເຮັດວິທີນີ້ແມ່ນເຮົາ ເວລາພັນຜ້າຢາງແມ່ນຕ້ອງໄດ້ພັນເວັ້ນຕາເນາະ. ຖ້າພັນເວັ້ນຕາມັນຈະອອກຍາວດີທີ່ສຸດເນາະ. ຢ່າງກໍຄືທີ່ເຮົາເຫັນຢູ່ໃນຄລິບນີ້ເນາະ ຖືວ່າຍາວ ແຕກຍອດຍາວພໍສົມຄວນ ໂຕທີ່ເຮົາພັນແລ້ວເວັ້ນຕາເນາະ. ໂຕທີ່ເຮົາບໍ່ໄດ້ພັນເວັ້ນຕານີ້ ມັນຈະບໍ່ແຕກຍາວປານນີ້ເນາະ. ຄືຍົກຕົວຢ່າງໂຕນີ້ແມ່ນເຮົາບໍ່ໄດ້ເວັ້ນຕາເນາະ. ດຽວນີ້ເຮົາມາກຽມຊິມາປາດເນາະ ປາດແພຢາງອອກ. ຖ້າເຮົາປາດແພຢາງອອກພາຍໃນອາທິດໜຶ່ງກໍຊິຍາວເນາະ ຊິປົງອອກຍາວຢ່າງມີປະມານ 15 ເຊັນເນາະ. ພາຍໃນອາທິດໜຶ່ງມັນຈະແຕກຍາວພໍສົມຄວນເນາະ. ອັນນີ້ແມ່ນເຮົາສຽບ ຈະເປັນສຽບສອງຂ້າງເນາະ. ອັນນີ້ກໍສຽບຍອດຄືກັນເນາະ ໂດຍການຜ່າລິ້ມ. ໂຕນີ້ເປັນການຕິດຕາເນາະ ຕິດຕາກໍຖືວ່າເຮົາບໍ່ໄດ້ເວັ້ນຕຸ່ມຕາເນາະ ເຮົາຫາກໍມາປາດ ຖືວ່າມັນກຳລັງຈະຈະເລີນເຕີບໂຕ ກຳລັງແຕກ. ຖືວ່າການຕິດຕານີ້ແມ່ນເຮົາຈະບໍ່ໄດ້ຕັດຕົ້ນຕໍເນາະ. ພາຍຫຼັງເຮົາມາປາດແພຢາງແລ້ວ ເຮົາກໍຊິມາກຣີດ ຫຼືວ່າມາກະຕຸ້ນຕົ້ນຕໍອອກ ເພື່ອເຮົາຈະໃຫ້ຕາມັນແຕກຍາວກວ່ານີ້ ແລ້ວເຮົາຈຶ່ງສາມາດຕັດໄດ້ເນາະ. ອັນນີ້ກໍເປັນຮອຍແຜທີ່ເຮົາກະຕຸ້ນ.